ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີສູ່ຄູ່ສູ່ຄົນສູ່ໝ່ອງສູ່ບ່ອນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຫາກະອາບນ້ຳແລ້ວ ມາແຕ່ເຮັດງານກະແລ່ນເຂົ້າອາບນ້ຳ ຫາກະອາບນ້ຳແລ້ວ ຊິມາຖ່າຍຄລິບໃຫ້ FC ເບິ່ງເນາະ ຣີວິວທີ່ພັກໃຫ້ດູ. ອັນແມ່ນ້ອງເດືອນວ່າຊິຣີວິວທີ່ພັກໃຫ້ FC ເບິ່ງເນາະ ວ່າເປັນຈັ່ງໃດ ມາຮອດບ່ອນຢູ່ບ່ອນເຊົາເກົາຫຼີແລ້ວພີ່ນ້ອງເອີຍ. ບັນຍາກາດ ອັນນີ້ເປັນທາງເຂົ້າມາພີ່ນ້ອງ. ດຽວແມ່ນ້ອງເດືອນຊິເປີດກ້ອງຫຼັງໃຫ້ເບິ່ງເດີ ວ່າເປັນຈັ່ງໃດເນາະ. ໜ້າສົດເອີຍ ທັງແຫຼທັງກຳ. ອັນນີ້ເປັນທາງເຂົ້າມາພີ່ນ້ອງເອີຍ. ດຽວແມ່ນ້ອງເດືອນຊິໄປຖ່າຍ ຍ່າງໄປ ຖ້າເຫັນຄົນກໍຊິບໍ່ຖ່າຍເນາະ ເພາະວ່າຢ້ານເພິ່ນຮ້າຍພີ່ນ້ອງເອີຍ. ບໍ່ຄືບ້ານເມືອງເຮົາໄດ້ ຖ່າຍຫາໄປໂລດ. ທາງເພິ່ນກໍມີກົດໝາຍເນາະ. ໂອ້ຍ ມີຄົນອີ່ຫຼີ. ອັນນີ້ເປັນທາງເຂົ້າ ທາງເຂົ້າມາ ເຂົ້າໄດ້ສອງທາງ. ງາມເດ້ ສະອອນດອກໄມ້ເດ້. ຂ້າງເບື້ອງທາງເຂົ້າເບິ່ງນະແຮ່ງງາມ ເປັນດອກຄືດອກເຈ້ຍນີ້ ເປັນປຸ່ມງາມງາມ ຕາສະອອນ ຢາກໄດ້ເມືອປູກບ້ານເຮົາ. ອັນນີ້ເປັນທາງເຂົ້າ ເປັນທາງເຂົ້າເຮືອນເຮົາ. ເຂົ້າມາກໍຈະເຫັນແບບນີ້ພີ່ນ້ອງ ຜູ້ຢູ່ນຳກັນ. ມາແຕ່ທຳງານແລ້ວກໍໂທຫາລູກຫາເຕົ້າ. ນັ້ນເປັນທາງເຂົ້າໄປບ້ານເພິ່ນ ໂກດັງບໍ. ອັນນີ້ເປັນຫ້ອງພັກເຮົາ ເຂົ້າມາກໍຈະປະມານນີ້. ອັນນັ້ນເປັນບ້ານພັກຂອງຜູ້ຊາຍ ອັນເປັນທາງເຂົ້າ ປະຕູຢູ່ຫັ້ນ. ອັນນີ້ປະຕູທາງເຂົ້າຜູ້ຍິງ ກໍຊິເປັນລັອກສອງຊັ້ນຢູ່ເນາະ. ໜ້າປີໜ້າຫາເອົາຜູ້ຍິງມາຫຼາຍໆ ເຮົາຈັ່ງໄດ້ຢູ່ບ້ານຫຼັງນັ້ນ. ປີໜ້າເຂົາເຈົ້າຊິເອົາເຮົາຢູ່ເລີຍ. ອັນນີ້ເປັນຖັງແກັສເພິ່ນໄວ້ຢູ່ນອກ. ອັນນີ້ກຳລັງລ້າງຜັກ ຜັກເກັບມາແຕ່ສວນງາມໆ. ຜັກບ້ານເພິ່ນແຊບແບບກອບດີ. ເຂົ້າມາກໍຊິປະມານນີ້ ເພາະວ່າມັນຮົກ ທໍ່ນ້ຳມັນຕັນພີ່ນ້ອງເອີຍ. ເຮົາອາບນ້ຳຢູ່ຫ້ອງນ້ຳ ແລ້ວມາປູມຢູ່ທໍ່ຢູ່ນີ້ ກໍເລີຍພາກັນມ້ຽນຮຽບຮ້ອຍ. ມື້ກ່ອນ ມື້ທຳອິດນະ ເຮົາບໍ່ຮູ້ ແມ່ນ້ອງເດືອນປັ່ນຜ້າໄວ້ ແລ້ວໄປນັ່ງຫຼິ້ນໂທລະສັບ ເຂົ້າມາ ເພາະວ່ານ້ຳມັນໄຫຼລົງອັນນີ້ ລົງໄດ. ເຢັດສະມໍເລພີ່ນ້ອງເອີຍ ເສັດກ່ອງໜອງຕາຍຄໍລໍ ເຖົ້າແກ່ມາປ່ຽນໃຫ້ໃໝ່. ອັນນີ້ເປັນຕູ້ແຊ່ຜັກ ໄປຊື້ກັບເຂົ້າມື້ນັ້ນ ເພິ່ນບໍ່ຮູ້ວ່າມີອັນນີ້ ເພິ່ນໄດ້ຊື້ໝາກເລັ່ນມາ ບາດນີ້ພໍດີເຖົ້າແກ່ເອົາມາໃຫ້ ກິນປານໃດບາດນີ້ກະຊາມໜຶ່ງ. ງາມບາດນີ້ເຮີ້ຍ ຕຳໝາກຫຸ່ງບ້ານເຮົາເນາະ ຄືຊິແຊບ. ຊວນເພິ່ນຕຳຫົວໄຊເທົາກິນພີ່ນ້ອງເອີຍ. ເພິ່ນຊິຕຳຫົວໄຊເທົາກິນ. ເປັນຕູ້ແຊ່ ເຂົ້າມາທາງນີ້ກະບ່ອນພັກເຊົາ ກະຊິຮົກແດ່ຈັກໜ້ອຍເນາະ ເພາະວ່າເຮົາຢູ່ຫຼາຍຄົນ ມັນກະບໍ່ໄດ້ກວ້າງປານໃດ. ໄຂ່ເຮົາ ອັນນີ້ເປັນຖົງເຂົ້າ ຖົງທີ່ເຮົາໃສ່ເຂົ້າໄປກິນຢູ່ບ່ອນເຮັດງານ. ເອົ້າ ປ້າ ຄືຊິກິນເປັນຕາແຊບແທ້ເຮີ້ຍ ກິນຜັກກັບອັນໝາກເລັ່ນ ເປັນຕາຊິຫຸ່ນດີ ເປັນຕາຊິຈ່ອຍ. ອວຍມາດ້ານນີ້ກໍຊິເປັນຄົວ. ຫຼັງຈາກທີ່ເປີດປະຕູເຂົ້າມາເນາະ ຂ້າງນີ້ຊິເປັນຄົວ ຂ້າງນີ້ກໍເຮົາຊິໄວ້ຂອງ ຄົນໜຶ່ງນະເພິ່ນນອນຢູ່ນອກ ເພາະວ່າຢູ່ນອກມັນມີທີ່ນອນຢູ່ແລ້ວ ເພິ່ນກໍເລີຍນອນຢູ່ນອກ. ອັນນັ້ນເປັນຕູ້ເສື້ອຜ້າເພິ່ນ ກໍເປັນຕູ້ເຢັນອີກ. ກັນຊິບໍ່ຕິດລິຂະສິດບໍ່ເຮີ້ຍ ສຽງໂທລະທັດ ສຽງໂທລະສັບເດ້. ໄຂ່ເຮົາຍັງຢູ່ ໄຂ່ເຮົາຍັງຢູ່ສາມແຕະ ຊື້ມາຫ້າແຕະ. ອັນນີ້ເປັນກັບເຂົ້າ ກະດູກໝູ ອັນນັ້ນກໍເປັນເນື້ອໝູ. ເທົ່ານີ້ແຫຼະກັບເຂົ້າຫ້າຊີວິດ. ໄປໆ ອາບນ້ຳ ຕຽມຕົວອອກເດີນທາງໄດ້ຢູ່. ອັນນີ້ເປັນຫ້ອງນອນ ຫ້ອງນອນ ແມ່ນເດືອນນອນສອງຄົນກັບເອື້ອຍເພິ່ນ ທີ່ພັກນຳກັນຢູ່ ວຽງຈັນພີ່ນ້ອງ. ອັນນີ້ເປັນບ່ອນນອນແມ່ນ້ອງເດືອນ ອັນນັ້ນເພິ່ນນອນສອງຄົນ ບ່ອນຫ້ອຍຜ້າ ຫ້ອຍນຳກັນສອງຄົນພີ່ນ້ອງເອີຍ. ອັນແນວຫ້ອຍກໍໄປເລາະຫາ ຫ້ອງນອນກໍຊິປະມານນີ້ເນາະ. ສ່ຳນີ້ກໍຢູ່ໄດ້ແລ້ວ. ເຮີ້ຍ ຂໍເບິ່ງຫ້ອງນອນນີ້ເດີເຮີ້ຍ ຂໍຣີວິວຫ້ອງນອນແດ່. ອັນນີ້ເປັນຫ້ອງນອນອີກຄູ່ໜຶ່ງ ສອງຄົນ. ອັນນີ້ກໍຊິປະມານນີ້ ຊຸມເພິ່ນນອນແນວນີ້ເນາະ ປູບ່ອນໃຜບ່ອນມັນ ເຮົາລະນອນນຳກັນ ປູທັງຍາວ ແລ້ວອັນນອນທັງອັນຂວາງເອົາ ຫ້ອງນອນເພິ່ນ. ກິນເປັນຕາຊິຫຸ່ນດີເລີຍເຮີ້ຍ ແຊບຢູ່ເຮີ້ຍ. ມັນບໍ່ສົ້ມຊ້ຳ. ໝາກເລັ່ນກັບຜັກ ໂອ້ຍເນາະ ມັງສະວິລັດ. ສະບາຍດີພໍ່ແມ່ພີ່ນ້ອງ ຫຼັງຈາກທີ່ຣີວິວທີ່ພັກໃຫ້ເບິ່ງແລ້ວ ກໍຊິມາກິນ ຈັກອີ່ຫຍັງດອກ ເພິ່ນພາກິນພີ່ນ້ອງເອີຍ ບໍ່ເຄີຍກິນດອກ. ແຈ່ວກໍເປັນຕາຊິເຜັດຄືຫຍັງນີ້ ໝາກເລັ່ນກັບຜັກ ອັນນີ້ສະຫຼັດ ມັນກິນໄດ້ອີ່ຫຼີບໍ່ເຮີ້ຍ? ມັນເຂົ້າກັນຢູ່ບໍ່? ພີ່ນ້ອງເອີຍ ບໍ່ແມ່ນເວົ້າໃດ ມາເກົາຫຼີນີ້ ຄຸ້ມ ຄຸ້ມຫຍັງຕິ ໄດ້ປະສົບການຫຼາຍ ແນວບໍ່ເຄີຍເຫັນກໍໄດ້ເຫັນ ແນວບໍ່ເຄີຍຮູ້ກໍໄດ້ຮູ້ ແນວບໍ່ເຄີຍຈັກກໍຮູ້ຈັກ ແນວບໍ່ເຄີຍກິນກໍໄດ້ກິນ. ເອົາຜັກຂາມມາກິນກ່ອນ. ໄປແລ້ວ ມັນແມ່ນຕົວທອບເດີ. ກ່ອນມາຜົວຈັດໜັກຈັດເຕັມ ຫອບປາທ້ອງຢູ່ເກົາຫຼີ. ຫາເຫັດພາກັນກິນ ຢາກສົ້ມ ມັນກໍຄືບໍ່ສົ້ມ ບັກເລັ່ນ. ເອົ້າ ຕົ້ມນ້ຳເອງຢູ່ໃນຫັ້ນ ໃຜເຫັນ? ບໍ່ແມ່ນເອົາມາຕັ້ງແລ້ວບໍ່ໝູ່. ເຮີ້ຍ ມັນຄ້າຍໆ ບໍ່ ຄັນເອງຊິກິນເອງ ເອງກິນສົດ. ມັນຄ້າຍໆເອົາຜັກມາຈ້ຳນ້ຳຕຳບັກຫຸ່ງກິນຫັ້ນລະ. ຜັກໃສ່ແດງເນາະ. ເອົ້າ ແຕ່ວ່າເຮົາກິນບັກຫຸ່ງເບິດຕອນ ມາຜັກມາເຫຼືອ ເຮົາມາຈ້ຳນ້ຳຕຳບັກຫຸ່ງຫັ້ນນະ ແລ້ວກິນຫັ້ນນະ. ເອົາແມ່ນອີ່ຫຼີ ໝູ່ເອົາຕຸກນ້ຳໝູ່ມາບໍ່? ນີ້ເດ້ ຂາກ້ອງຍັງບໍ່ມີ ເອົາຕຸກນ້ຳມາເຮັດຂາກ້ອງ ບໍ່ມີຂາກ້ອງພີ່ນ້ອງເອີຍ. ຜັກບ້ານເຂົາເຈົ້າບໍ່ຂົມເນາະ ບໍ່ຄືຜັກບ້ານເຮົາ ຜັກບ້ານເຮົານະ ຈົນເປັນຢາງ ຜັກບໍ່ຂົມ. ອ້າວ ໂຢ ໝູ່ພາກິນອັນໃດກໍຊິກິນອັນນັ້ນແຫຼະ ຜັກຂາວເຮົາກໍບໍ່ໄດ້ກິນນະ ຕົ້ມມື້ນີ້ ມີໄຂ່ຈຽວໄປ ອັນໄຂ່ຈຽວນະ ເພິ່ນຈຽວຫ້າຟອງ ປັນກັນຫ້າຄົນ ແລ້ວກໍມີໄຂ່ຕົ້ມຄົນລະສອງໜ່ວຍ. ເຮີ້ຍ ຄັກກໍຊິ ໂອ້ຍ ນິ່ງຢູ່ ນິ່ງຢູ່ ນິ່ງຢູ່. ອີກວ່າເຂົ້າໃຈແລ້ວ ມີໄຂ່ຕົ້ມສອງໜ່ວຍ ກິນໄຂ່ຕົ້ມສອງໜ່ວຍນະ ສອງຄາບ ຕອນເຊົ້າກັບຕອນທ່ຽງ ຍັງຢູ່ໜ່ວຍໜຶ່ງ ຊັກໃສ່ເຂົ້າ ເຮີ້ຍ ຊັກກິນທີເນາະ ກິນເຂົ້າໜ້ອຍດຽວກິນບໍ່ແລ້ວ. ມາເອື້ອຍ ໂອ້ຍ ເອົາເຄື່ອງໄປເກືອຜົງໄວ້ແລ້ວກໍໄດ້ ຈະມາອາພັກຕັ້ງແຕ່ຕອນໄປ ຄືຕອນມາເດ້. ກິນເຂົ້າບໍ່ແລ້ວ ຊິກິນຕົວເກົ່າ ໄດ້ກິນຫວານເບິດ. ເອົາລົດນີ້ແຫຼະຕິ ລົດມາແຕ່ໃສ? ມັນເປັນນ້ຳ ບໍ່ແມ່ນ ອັດຫູນີ້ບໍ່? ບໍ່ແມ່ນຫ້ອງອື່ນເຂົາເຈົ້າອາບບໍ່? ປຸມເລີຍບັດທີນີ້ ປຸມຢູ່ຫ້ອງນ້ຳ ມັນເປັນນ້ຳເບືອອັດຫູ ກະຢ່າມັນ ໃຫ້ມັນຫຼົ່ນຢູ່ຫັ້ນແຫຼະ ມັນອັດຢູ່ນີ້ ກະຢ່າມັນເລີຍ ມັນຫຼົ່ນຢູ່ຫັ້ນ. ຢ້ານຫ້ອງອື່ນເຂົາເຈົ້າອັນນັ້ນມາ ອາບມາ. ມີແຕ່ເຮົາຊິເຂົ້າໄປອາບໂລດແລ້ວ ແລ້ວປ່ອຍມັນໄຫຼລົງ ຂໍໃຫ້ມັນບໍ່ອອກມາຫົກໃນນີ້ລະພໍ. ມັນເອງ ຢ່າມັນດັນຢູ່ພີ້ຕິ ບໍ່ດັນຕິເນາະ ມັນດັນລົງເອງມັນໂລດ. ຫ້ອງອັນຝັ່ງນັ້ນໃສ່ນ້ຳກໍມາປຸງຢູ່ບ້ານເຮົາ ບ້ານຂ້າງໆໃສ່ນ້ຳ ລ່າສຸດ ວ້າວຸ່ນເລີຍທີນີ້. ເຮົາເອົາໄມ້ອັນນີ້ບໍ່ ມັນເອົາເຮັດນ້ຳ ມັນຫຼາຍໂພດ ເຮົາວ່າຊິເຂົ້າໄປອາບນ້ຳ ເອົາຕ້ອງໄມ້ມາເຮັດນ້ຳຢູ່. ມັນຫຼາຍໂພດ ມາເລີຍ ອາບນ້ຳເລີຍ ມາເລີຍ. ວັນທີ 5 ເຄິ່ງເນາະ. ເອົາເຮົາລົງງານ ບໍ່ເອົາເຮົາອອກ. ບໍ່ ເວົ້າເຂົ້າງານ 6 ໂມງເຄິ່ງ. ຮະ? ເຮົາເຂົ້າງານ 6 ໂມງເຄິ່ງ. ເພິ່ນໃຫ້ລົງຢູ່ຫັ້ນບໍ? ເຮົາກໍເອົາໂມງເຮົາເຮັດແຫຼະເນາະ ໂມງເຮົາໄປກໍບໍ່ແມ່ນ ໂມງເຮົາເຮັດບໍ? ໂມງເຮົາເຮັດ ໂມງເຮົາເຮັດເດ້ 6 ໂມງບໍ? 6 ໂມງເຄິ່ງ. ວັນທີຫຍັງມື້ນີ້? 14 14 ຈຳເລີຍ. 6 ໂມງເຄິ່ງບໍ? 6 ໂມງເຄິ່ງ. ເຮົາໄປ ເຮົາໄປເທື່ອເຮົາໄປແລ່ນເລີຍເນາະ ເຮົາມື້ອື່ນເຮົາບໍ່ໄດ້ ເທື່ອໄປຮອດ 6 ໂມງເຮັດໄປແລ້ວເນາະ. 6 ໂມງເຄິ່ງມື້ນີ້ ມາອັນເວລາເຮັດງານຕອນເຊົ້າ ໄປຮອດຜູ້ໃດເຮັດງານ 6 ໂມງເຄິ່ງ. ອາຍານະ ພັກພຽງກິນເຂົ້າບໍ? ພັກຜ່ອນຕອນເຊົ້າ 30 ນາທີໄປ. ເຮົາພັກກິນເຂົ້າຫັ້ນນະ 10 ນາທີ. ແມ່ພັກຈັກໂມງ? ຫາຈັກໂມງ? 7 ໂມງ ຫາ 8 ໂມງ 7 ໂມງເຄິ່ງບໍ? ພັກຜ່ອນ ເອົາ 10 ນາທີໄດ້ແມ່ນບໍ່? 10 ນາທີ. 10 ບໍ່ 30 ໂລດ. ກິນເຂົ້າໃຫ້ເຮົາ. 30 ໂລດ. ພັກຜ່ອນ 30 ເລີກກໍ 12 ໂມງ. ເລີກວຽກ ເລີກວຽກ ທ່ຽງກັນທ່ຽງ 12 ໂມງ. 12 ໂມງ. ທ່ຽງ 12 ໂມງ. ແລ້ວລະໄດ້ນີ້ ແມ່ນ ຊ່ວງ ເຂົ້າງານບ່າຍໂມງເນາະ ໂມງເຂົ້າວຽກ. ໝາຍຕາລາງເຮັດວຽກ. ພັກຜ່ອນຕັ້ງ 3 ໂມງເນາະ. ພັກຜ່ອນກັນ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ຜິດພາດປະການໃດຂໍໂທດຂໍອະໄພ FC ທຸກທ່ານເນາະ. ຈັ່ງໃດກໍພົບກັນໃໝ່ຄລິບໜ້າພີ່ນ້ອງຈ້າ. ກາບສະບາຍດີ.